ນີ້ທຸກຄົນ ເຫັນບໍ່? ງາໂຕນີ້ຖືວ່າເຮົາກະສ້າງແລ້ວ ເຮົາກະກອງໄວ້ເປັນຈຸດເປັນບ່ອນແບບນີ້ ເຮົາກອງໄວ້ແບບວ່າເຮົາເພື່ອຊິມັດເປັນກ້ອນເປັນກ້ອນ ເຫັນບໍ່ທຸກຄົນ? ກອງໄວ້ຫຼາຍໆໜຶ່ງ ມີສອງບ່ອນເຮົາກອງ ແລ້ວກະຢູ່ນີ້ອີກຕ່າງຫາກ ຍັງບໍ່ແລ້ວທຸກຄົນ ນີ້ເຫັນບໍ່? ຍັງຫຼາຍເຕີບ. ມື້ນີ້ກໍຄືວ່າຊິບໍ່ໄດ້ເບິດແຫຼະ ສ້າງຫຍ້າມື້ນີ້ທຸກຄົນ ເພາະວ່າສອງຄົນກໍພໍເນາະ. ນີ້ທຸກຄົນ ປະມານນີ້ເລີຍ ເຫັນບໍ່? ດຳລົງຊີວິດມື້ນີ້ກໍຄືວ່າສ້າງຫຍ້າເນາະ ໂດຍອີ່ພໍ່ເນາະທຸກຄົນເນາະ. ປາ ທຸກຄົນ ສຸດຍອດຫຼາຍ. ໜຶ່ງກໍຊ່ວຍ ສອງມາກໍເຮົາຕ້ອງຮຽນຮູ້ທຸກຢ່າງທີ່ເຮັດຕາມທີ່ປູ່ຍ່າພໍ່ແມ່ເຮົາເຄີຍເຮັດທຸກຄົນ. ຄັນບໍ່ເຮັດກໍບໍ່ຮູ້ເດ້ເນາະ. ຄືໄວລຸ້ນຄົນອື່ນເຂົາກໍໄປທ່ຽວໄປຫຼິ້ນ ແຕ່ບ່າວເພັດກໍຄືວ່າມີແຕ່ວຽກນັ້ນແຫຼະ ແຕ່ລະມື້ທຸກຄົນ. ບໍ່ເຄີຍໄປທ່ຽວໄປຫຼິ້ນຄືເຂົາເນາະ. ນີ້ທຸກຄົນ ແບບນີ້ເລີຍ ເຫັນບໍ່? ຄັນເຮົາບໍ່ຮັກສາອະນາໄມກະຄືວ່າມັນເຮັດສານມຸງຫຍ້າເຮືອນບໍ່ໄດ້ທຸກຄົນ. ຄືທຳອິດເຮົາກໍໄປກ່ຽວເນາະ ຕອນທີ່ຫຍ້ານີ້ຍັງມີຊີວິດ ແບບວ່າມັນເປັນຕາເປັນແທ້ວທຸກຄົນ ປະມານນີ້. ເຮົາກໍກ່ຽວໄວ້ແລ້ວ ເຮົາກໍຕາກແຫ້ງປະມານເດືອນໜຶ່ງເນາະ ແລະ ເຮົາກໍໄປສ້າງຫຍ້າອີກ. ຕອນນີ້ຄືວ່າກຳລັງສ້າງຫຍ້າເນາະ ເຮົາຮັກສາອະນາໄມ ໂຕໃດມັນຕິດກັບໃບຫຍ້າບໍ່ ຫຼືວ່າໜາມຫຍັງຕ່າງໆ ຫຼືວ່າຕົ້ນໄມ້ນີ້ ເຫັນບໍ່? ເອົາອອກເບິດທຸກຄົນ ເອົາອອກໃຫ້ມັນມີແຕ່ຫຍ້າໂຕນີ້ເນາະ. ເຮົາກະຮັກສາສະອາດ ກໍຄືວ່າເຮັດໃໝ່ແບບໂຕນີ້ ເຮົາກະຂູດອອກ ຂູດອອກແບບນີ້ທຸກຄົນ ເຫັນບໍ່? ນີ້ ຫຼັງຈາກເຮົາເຮັດສະອາດ ເຮົາກໍຕ້ອງເອົາໄວ້ເປັນກອງ ເປັນກອງ ແລ້ວເຮົາມັດເປັນກ້ອນເລີຍທຸກຄົນ. ແລ້ວເຮົາກໍຊິເອົາເມືອເຮືອນ ເມືອຮອດເຮືອນເຮົາກໍສານອີກ ສານແລ້ວເຮົາຈຶ່ງຄ່ອຍມຸງເຮືອນເນາະ. ເອົາຫຍ້ານີ້ມາມຸງເຮືອນ ເຮັດເຮືອນທຸກຄົນ. ເຮົາບໍ່ມີເງິນບໍ່ມີຄຳຊິມາຊື້ສັງກະສີກະເບື້ອງຄືເຂົາ ເຮົາຕ້ອງເອົາຫຍ້າໂຕນີ້ສານແລ້ວ ກ່ຽວແລ້ວ ແລ້ວກະສ້າງແລ້ວ ເຮົາກໍຕ້ອງມຸງເຮືອນເນາະທຸກຄົນເນາະ. ກໍປະມານນີ້ແຫຼະ ເຮົາກໍຢູ່ບ້ານນອກທຸກຄົນ. ນີ້ວິທີເຮົາເຮັດເບິ່ງທຸກຄົນ ເຫັນບໍ່? ກໍປະມານນີ້ແຫຼະທຸກຄົນເນາະ. ມານສ່ຳນີ້ກໍໄດ້ແລ້ວທຸກຄົນ ແບບສະອາດ ເຫັນບໍ່? ປາ ທຸກຄົນ ມື້ນີ້ແດດແຮງຫຼາຍ. ຕອນນີ້ກຳລັງສ້າງຫຍ້າຢູ່ເນາະ. ນີ້ທຸກຄົນ ເຫັນບໍ່? ຫຍ້າໂຕນີ້ຄືວ່າເຮົາກໍສ້າງແລ້ວ ເຮົາກໍກອງໄວ້ເປັນຈຸດເປັນບ່ອນແບບນີ້ ເຮົາກອງໄວ້ແບບວ່າເຮົາເພື່ອຊິມັດເປັນກ້ອນເປັນກ້ອນ ເຫັນບໍ່ທຸກຄົນ? ກອງໄວ້ຫຼາຍໆໜຶ່ງ ມີສອງບ່ອນເຮົາກອງ ແລ້ວກະຢູ່ນີ້ອີກຕ່າງຫາກ ຍັງບໍ່ແລ້ວທຸກຄົນ ນີ້ເຫັນບໍ່? ຍັງຫຼາຍເຕີບ. ມື້ນີ້ກໍຄືວ່າຊິບໍ່ໄດ້ເບິດແຫຼະ ສ້າງຫຍ້າມື້ນີ້ທຸກຄົນ ເພາະວ່າສອງຄົນກໍພໍເນາະ. ອັນນີ້ຢູ່ນີ້ກໍຄືວ່າຍັງບໍ່ທັນກ່ຽວເນາະທຸກຄົນເນາະ. ໂອ້ ທຸກຄົນ ຄັນວ່າກ່ຽວເບິດນີ້ກໍຄືວ່າໄດ້ຫຼາຍກວ່າຫຼັງຄາເຮືອນໜຶ່ງກໍພໍມຸງຢູ່ໄດ້ທຸກຄົນ ຄັນກ່ຽວເບິດໂຕນີ້ເນາະ. ອັນນີ້ກະສະເພາະໂຕນີ້ກະຍັງຊິບໍ່ໄດ້ເບິດແຫຼະມື້ນີ້ເນາະທຸກຄົນເນາະ. ນີ້ປະມານນີ້ແຫຼະ ທຳອິດເຮົາກະກ່ຽວ ກ່ຽວແລ້ວຕາກແຫ້ງ ບັດນີ້ຕາກແຫ້ງເຮົາກະມາສ້າງອີກ ເຮົາກະຮັກສ້າງໃຫ້ມັນສະອາດ ເຮົາກະມາມັດເປັນກ້ອນ ເອົາເມືອເຮືອນ ແລ້ວກະສານອີກ ສານເນາະ ເຮັດເປັນແຜ່ນເປັນແຜ່ນ ປະມານນີ້ ແລ້ວກະສ້າງເບິດແລ້ວເຮົາກະເຮັດເຮືອນ ມາມຸງເຮືອນຫຍ້າໂຕນີ້ ເພາະວ່າເຮົາມຸງເຮືອນກະຢູ່ເຢັນທຸກຄົນ ມຸງເຮືອນຫຍ້າເຢັນ ຢູ່ສະບາຍເນາະ. ເຮົາກະບໍ່ມີເງິນ ເຖິງວ່າເຢັນກໍຮູ້ຢູ່ ແຕ່ວ່າຄັນມີເງິນກະຢາກໄດ້ສັງກະສີແດ່ເນາະ ແຕ່ບໍ່ມີເງິນກະຈຳເປັນແຫຼະທຸກຄົນເນາະ. ຄືແບບເຮືອນແຕ່ກ່ອນແຕ່ກີ້ປູ່ຍ່າເຮົາກໍຄືວ່າເອົາມຸງຫຍ້ານີ້ແຫຼະເຮັດເຮືອນທຸກຄົນ. ບໍ່ຄືສະໄໝນີ້ເນາະ ບາງຄົນກໍມີເງິນ ເຂົາກໍບໍ່ຢາກໄດ້ປານໃດເນາະ ແຕ່ເຮົາກໍຈຳເປັນບໍ່ມີທຸກຄົນ ປະມານນີ້ເນາະ. ບ່າວເພັດກໍເຮັດໝົດມື້ເລີຍມື້ນີ້ ປ້າ ແດດກໍແຮງຈົນວິນຫົວທຸກຄົນ. ອັນນີ້ຈະເປັນດິນເຮືອນນາຂອງບ່າວເພັດເອງເນາະທຸກຄົນເນາະ ປະມານນີ້ແຫຼະ. ໄກເຕີບແຖວນີ້ ມີແຕ່ດິນຂ້ອຍເບິດເລີຍທຸກຄົນ ເຫັນບໍ່? ແຕ່ບໍ່ມີເງິນບໍ່ມີຄຳຄືເຂົາ ຄັນມີເງິນນີ້ ໂອ້ ຄືສະບາຍຢູ່ເດ້ ເຮັດນາຢູ່ນີ້ເນາະ. ຕອນນີ້ກຳລັງກ່ຽວຫຍ້າ ກຳລັງສ້າງຫຍ້າຢູ່ທຸກຄົນ. ເອົາ ໃຜເຫັນຄລິບນີ້ກະເປັນກຳລັງໃຈໃຫ້ບ່າວເພັດເນາະ. ເອົາລະທຸກຄົນ ຫຼັງຈາກບ່າວເພັດມື້ນີ້ຄືວ່າມາສ້າງຫຍ້າ ມັດຫຍ້າ ເອົາເມືອຫຍ້າໄວ້ບ່ອນຕຽງທີ່ເຮົາເຮັດ ກໍຄືວ່າຮຽບຮ້ອຍແລ້ວ. ມີຫຍັງແດ່ທີ່ບ່າວເພັດເຮັດມື້ນີ້ ຖ່າຍຄລິບມື້ນີ້ ວິຖີຊີວິດບ່າວເພັດເຮັດວຽກມື້ນີ້ ກະໃຜໄດ້ເຫັນຄລິບບ່າວເພັດ ກະເບິ່ງແຕ່ຕົ້ນຈົນຈົບ ແລະ ຕິດຕາມຕໍ່ໄປ ກະໄດ້ເຫັນໄດ້ຮູ້ເບິດທຸກຢ່າງເລີຍ ເທົ່າທີ່ບ່າວເພັດເຮັດເນາະ ໄວ້ໄດ້ເນາະ. ເອົາ ບ່າວເພັດກະຊິປິດຄລິບກ່ອນທຸກຄົນ ເພາະວ່າບ່າວເພັດກະຍັງບໍ່ແລ້ວວຽກ ແຕ່ວ່າແບັດບ່າວເພັດກະຊິເບິດແລ້ວເນາະ ຕອນນີ້ເນາະ. ໃຜເຫັນຄລິບນີ້ແລ້ວ ບ່າວເພັດຂໍຝາກກົດໄລກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວເພັດເຮັດຄລິບຕໍ່ໄປທຸກຄົນ ແລະ ພໍ້ກັນໃໝ່ຄລິບໜ້າທຸກຄົນ. ບາຍບາຍ ຮັກແພງກັນ.